ມີແນວແຊ່ຢູ່ບໍ່? ບໍ່ມີເນາະ. ລຸ້ນນຳກັນວ່າທາງນ້ອງເພິ່ນນີ້ຊິລອງຫຼືບໍ່ເນາະ. ອັນນີ້ເຮົາກໍຊື້ມາໃຫ້ລອງເບິ່ງເນາະ. ຄັນວ່າທ້ອງນະກໍພ້ອມດູແລແຫຼະພີ່ນ້ອງເນາະ. ຄັນວ່າບໍ່ໄດ້ຕວດບໍ່ ສະຫຼຸບແລ້ວນະ? ບໍ່. ປ້າ ອັນເຄື່ອງຕວດມັນແພງນະ ຂ້ອຍຊື້ມາໃຫ້ ເພາະວ່າຢາກໃຫ້ຕວດ ຢາກໃຫ້ຮູ້ນຳກັນນະ. ເອີດ ເປີດມາແລ້ວ ໂດຍ ເຕັມ 2 ຂີດ. ສອງ. ຮະ? 2 ຂີດ. 2 ຂີດ. ໂດຍ. ອໍ ໃຊ້ເອົາລົງ. ເອົາ ພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າ ຖືວ່າເປັນມື້ທີສາມເນາະ ທີ່ເຮົາຕິດຕາມເຄສຂອງທາງອາເຈືອງ ຕັ້ງແຕ່ເລີ່ມພູດຄຸຍ ແລ້ວກະເລີ່ມຕັ້ງເສົາເນາະ. ມື້ນີ້ກະເປັນມື້ທີສາມແລ້ວພີ່ນ້ອງເນາະ. ເອົາ ມາເບິ່ງຄວາມຄືບໜ້ານຳກັນອີກຕອນມື້ນີ້ກັບພີ່ນ້ອງເນາະ. ໂອ້ຍ ເປັນຈັ່ງໃດເນາະ ສຽງກົບ ສຽງສອຍໄມ້ສະໜັ່ນຫວັ່ນໄຫວຢູ່ພີ່ນ້ອງເນາະ ບຶມບຳ ບຶມບຳຢູ່. ເອົາ ພໍດີຊື້ນ້ຳພີ່ນ້ອງເນາະ ຊື້ນ້ຳມາໃຫ້ທາງຊ່າງ ນ້ຳສະປອນເຊີ M100 ນີ້ແຫຼະພີ່ນ້ອງເນາະ ເຕີມກຳລັງ ພໍມີເຫື່ອມີແຮງ. ດີແຕ່ວ່າສະພາບອາກາດມື້ນີ້ເນາະ ມອງຂຶ້ນໄປນີ້ກະຄຶ້ມໆ ທຳໃຫ້ທາງຊ່າງເຮົາສາຍກົບໄມ້ນີ້ໄຄແດ່ເນາະ ບໍ່ແດດບໍ່ຮ້ອນປານໃດພີ່ນ້ອງເອີຍເນາະ. ເອົາ ເອົາໄປທັກທາຍເບິ່ງນຳກັນ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ. ເພີ່ມເຕີມແດ່ເນາະ ມື້ນີ້ເປັນຈັ່ງໃດທາງອາເຈືອງເຮົາ? ເປັນແຕ່ເມື່ອຍແທ້ ເຈົ້າມາແຕ່ຕັດກ້ວຍບໍ່ຈັກອັນນີ້ບໍ່? ບໍ່. ຮະ? ມາແຕ່ຕັດກ້ວຍບໍ່ລະ? ເອົາ ໜີບໄມກ່ອນ. ເອົາ ສະບາຍດີທາງອັນພີ່ນ້ອງກ່ອນມື້ນີ້ເນາະ ຍາມເຊົ້າເປັນມື້ ໂດຍ ອີກມື້ໜຶ່ງ ສະບາຍດີ ທີ່ຕິດຕາມເນາະ. ດຽວເບິ່ງຄືໃສ່ ຄືໄປອັນຕັດກ້ວຍແທ້ຊິດອກ ບໍ່ແມ່ນບໍ່? ອາບນ້ຳແລ້ວກະໄປຕັດຫຼັກໄຜ່. ເອີ ໂອ້ ມີຫຍັງນີ້ ລືມເບິ່ງເດ້ເນາະ. ໂດຍ. ອໍ ກໍຢູ່ຄ່ຳມືດໄດ້ແລ້ວແບບນີ້ເນາະ ມີດອກຟືນດອກໄຟ. ໂອ້ຍ ເອົາ ດຽວໃຫ້ທາງຊ່າງ ໂດຍ ເພີ່ມພະລັງ ຂອບໃຈ ແລ້ວກໍມີຢູ່ສາມ ແລ້ວເຈົ້າກໍເອົາໄວ້ກິນຫັ້ນແຫຼະຂວດໜຶ່ງ. ໂດຍ ຊ່າງມາສາມ ມາສອງຄືເກົ່າບໍ່ມື້ນີ້ກະ? ໂດຍ. ນ້ຳເດີ. ເພີ່ມແລ້ວບໍ່? ເອົາ M100 ໃຜສະຊື້ມານີ້? M100 ບ່າວລາວ. ອໍ ທາງອາຈານບໍ່? ໂດຍ. ເອີ ເອົາ ເປັນຫຍັງ ອັນນີ້ກໍໃຫ້ເພິ່ນເພີ່ມເລີຍກໍໄດ້ເນາະ. ໂດຍ. ຈັ່ງໃດເນາະ ເພິ່ນມາແຕ່ເຊົ້າພຸ້ນບໍ່ນີ້ເນາະ? ໂດຍ ມາແຕ່ເຊົ້າ. ມື້ນີ້ກົບນີ້ ໂອ້ ໜ້າຈະແລ້ວຢູ່ເດ້ມື້ນີ້ເນາະ. ໂດຍ. ໄປ ຍ່າງໄປເບິ່ງພຸ້ນກ່ອນໄປ. ນີ້ເນາະ ຫົດນ້ຳຢູ່ບໍ່ລະ? ໂອ້ ເນາະ ແລ້ວແລ້ວມື້ນີ້ເນາະ. ອັນນີ້ແມ່ນຫຍັງ ຄືໜ້າໃຫຍ່ແທ້ນີ້ ແຂງຫຍັງກຸກເລ້ຍແທ້ນີ້? ປາກໜາ ໜາຕົວບາງ. ປ້າ ມັນບໍ່ແມ່ນແຂງອັນ 10 ພຸ້ນບໍ່ຈັກອັນນີ້ບໍ່? ບໍ່ເຈືອງ. ແມ່ນແລ້ວ. ເອົາມາຜ່າ ເອົາໄປຜ່າເຮັດສອງໂຕຊະ ເປັນຫຍັງອັນນີ້ ຮະ? ນີ້ຫານສອງ ຢ່າເປັນຫຍັງ ແອດໄປນີ້ ພໍດີກະເທີດເນາະ. ໂດຍ. ໃຫຍ່ແຮງຢູ່ດອກ. ໂຕນີ້ນີ້ຊິໃຊ້ຕົງໂຕນີ້ເນາະ. ໃຊ້ຕົງ. ປ້າ ຍັງອັນນັ້ນຄືໂຄໂລຢູ່ນະ ຂີ້ເຂັບບໍ່ນະ? ປ້າໂທ້ ໂຕໃຫຍ່ດີເນາະ ເນາະ. ໂຕນີ້ 5 ຄູນ 10 ໂຕນີ້ 5 ຄູນ 10 ນີ້ຊິໃສ່ຫຍັງເກາະ ສີຍົວບໍ່? ຫຼືວ່າຈັ່ງໃດພີ່ນ້ອງ ຍາວ 4 ແມັດ. ຮະ? ຊິຍົວແຫຼະ. ໂດຍ. ມັນຊິຍົວແຫຼະ. ເປັນຈັ່ງໃດເນາະ ທາງຕໍ່ເຮົາທາງໜ້າແລ້ວແລ້ວບໍ່? ຮຽບຮ້ອຍແລ້ວ? ຍັງ. ຍັງໜ້ອຍໜຶ່ງບໍ່? ໂດຍ. ໄມ້ຫຍັງເດ້ນີ້ເນາະ? ຈັກ ບໍ່ຮູ້ຄືກັນ. ງາມເດ້ໄມ້ນີ້ເນາະ. ໂອ້ ໄປເຮັດທວກລົດໄຖເດ້ ຄັກເດ້ນີ້. ຂີ້ເຫຼັກບໍ່? ຈັກໄມ້ ງາມ. ອັນບໍ່ໄດ້ແຂງບໍ່ຊ່າງ? ແຂງຢູ່. ແຂງຢູ່ບໍ່? ເປັນຈັ່ງໃດ? ໄມ້ເຫັດແຫຼະໂຕນີ້. ໄມ້ຫຍັງ? ໄມ້ເຫັດ. ໄມ້ເຫັດ. ແມ່ນ. ແນວໃດອີກເດ້? ໄມ້ເຫັດແບບໃດນະ? ກະໄມ້ເຫັດ. ເຫັດ ໄມ້ເຫັດຫຍັງ? ແຕ່ວ່າກົບອອກມາຄືຊິປຽກໆເນາະ. ຂີ້ມັນເປັນ ມັນໄມ້ແໜ້ນໆນະ ແຕ່ຂີ້ມັນຊິເປັນ ແຕ່ວ່າເນາະ ໃຫຍ່ແໜ້ນຄັກເດ້ນີ້ ເຮັດງາມ ມັນຕົງເນາະ ເຮັດທວກລົດໄຖຄູໂບຕ້ານີ້ ບະ ຄັກເດ້ນີ້ ແກ່ໄມ້. ໂຕນີ້ເນາະ. ໂຕນີ້ຍັງໂຫດ ໂຕນີ້ໃຫຍ່ຄັກອີ່ຫຼີນີ້ ໄມ້ເຄັງບໍ່ຈັກໂຕນີ້ນີ້ ໄມ້ເຄັງອັນກິນໝາກຫັ້ນບໍ່ຈັກ. ຄືກັນແຫຼະກັບໄມ້ໂຕນັ້ນ. ນີ້ ໄມ້ເຄັງພວກລົດໄຖ ເນາະ ພວກລົດໄຖແຫຼະຄັກ. ອັນໄມ້ເຄັງນີ້ ອັນໂຕນີ້ແຫຼະເຈົ້າ ຕຽມໂລດແລ້ວນີ້. ປາ ແອ່ນ ແອ່ນນີ້ ທ່ຽວແຕ່ຜົນແຕ່ກົບແລ້ວເຈົ້າ. ເນາະ ເປັນຈັ່ງໃດທາງນ້ອງຮັງ? ເຊົາແລ້ວບໍ່? ໂດຍ. ດີຂຶ້ນແລ້ວບໍ່? ໂດຍ. ຢູ່ໃສ? ຢູ່ໃນພຸ້ນບໍ່? ໂດຍ. ຄືບໍ່ນັ່ງອອກມາແມ່ນພີ້ແດ່ ຄືຢູ່ແຕ່ໃນເທົ່ານັ້ນແທ້? ໂດຍ. ຫຼືວ່າຫາກະເຂົ້າໄປບໍ່? ໂດຍ ຫາກະເຂົ້າ. ອັນປູນນັ້ນແຫຼະ ຫາແນວປົກໄວ້ໜ້ອຍເດີ ດຽວວ່າ ໂດຍ ດຽວມັນແຂງເດ້ ແຂງໂຕເດ້. ເອົາມັນໄປຕັ້ງຫັ້ນກໍໄດ້ ປົກໄວ້. ໂອ້ ຍັງນີ້ ພາຍຸເຂົ້າໄດ໋ນີ້. ໂອ້ໂທ້ ຄາດເຮົາບໍ່ມີບໍ່? ຄາດກວດອອກເນາະ ມັນຜ້າກະຈາດເຫຼືອແຜ່ນໜຶ່ງ. ຄັນຍ້າຍມາປຸກຢູ່ພີ້ ມາໜຶ້ງຢູ່ພີ້ນີ້ໄດ້ບໍ່ລະ? ໜຶ້ງເຂົ້າຢູ່ນີ້ ບໍ່ໄດ້ບໍ່? ໄດ້ຢູ່ ແຕ່ວ່າມັນກໍບໍ່ເໝາະສຳລັບທາງອັນ ອ້ອງນີ້ ເສື້ອຜ້ານີ້ເກັບມັນ ຫາກະ ຕາກບໍ່? ໂດຍ. ຫາກຄືວ່າແຫຼະ ໝ່ອງພຸ້ນແຫຼະ ໜ້າບ້ານພຸ້ນແຫຼະ ຕັ້ງເທື່ອ ໂດຍ ຊຸມທີມງານອ້າຍມາຈຸໜຶ່ງ ຫຍັງຢູ່ໃນກິນບັດມັນອັນນັ້ນເນາະ. ໂດຍ. ມາໜຶ້ງນັ່ງຢູ່ເຈພີ້ຄືບໍ່ຄັກປານໃດ ໜ້າມາກພຸ້ນແຫຼະ. ເອົາ ອັນໃດເບິ່ງນຳກັນເນາະ ອັນໃດມັນອັນນັ້ນ ຫາແນວມາປົກໄປກໍໄດ້ ອັນນີ້ເຈົ້າໂຈມເຂົ້າໄປ ບໍ່ ມັນແຂງງ່າຍເດ້ປູນນີ້ ເພື່ອຊິໄດ້ເຮັດບັນໄດນີ້ເຫິງເຕີບຢູ່ເດ້ນີ້ ຕ້ອງໄວ້ເກັບເຮັດດູແລດີໆ. ເຫັນບໍ່ຖົງຢາງ? ເອົາກະເປົາອັນນັ້ນ. ໄດ້ບໍ່? ໄດ້. ເອົາແນວເຕັງໄວ້ບາດນີ້ ອັນນັ້ນ ວ່າແຕ່ຢ່າໃຫ້ນ້ຳຖືກແຄ່ນັ້ນກໍພໍ. ໂດຍ. ຄັນນ້ຳຖືກນີ້ ໂອ້ ຮຽບຮ້ອຍໂລດເດ້. ເອົາ ໂອເຄລະ. ແດດເນາະ. ໂດຍ. ຕວດບໍ່? ເອົາ ອ້າຍຊື້ອັນນີ້ມາໃຫ້ ເອົາ ມາພິກກໍໄດ້ ເອົາ ທາງນອກ ຊື້ອັນຕວດຄັນມາໃຫ້ພີ່ນ້ອງເອີຍ. ໂອ້ ດີເດ້ນີ້ ຖືວ່າດີເດ້ ຊື້ມາໃຫ້ນີ້. ສ່ວນໜ້ອຍເດ້ ບໍ່ຕຽງຊິຊື້ມາໃຫ້ ເພາະວ່າຢາກເປັນອັນນີ້ແຫຼະພີ່ນ້ອງ ຕາມພໍ່ພີ່ນ້ອງ FC ຕິດຕາມໄດ້ ຢາກ ຂະໜາດຢາຄຸມນີ້ ບໍ່ຕຽງກໍຍັງເຄີຍຊື້ຫຼາຍແຜງໄດ້ໄປແຈກໃຫ້ ແຕ່ວ່າເຂົາເຈົ້າບໍ່ກິນ. ໂດຍ. ຊົນເຜົ່າເທິງນີ້ນະ ເຄີຍໄປແຈກຢູ່ບ້ານ ໄປຈັ່ງໃດ ໄປກັບລຸງຕອນນັ້ນ ຢູ່ບ້ານແກ້ງໄຂ່ບໍ່ ໄປແຈກຢາຄຸມພຸ້ນເດ້ໃຫ້ ແຕ່ວ່າເຂົາເຈົ້າບໍ່ກິນ. ໂດຍ. ມັກກິນແຕ່ເຂົ້າຕົ້ມຂະໜົມ. ໂດຍ. ເອົາເດີ ນີ້ຢູ່ໃນກ່ອງນີ້ ຮູ້ຢູ່ວ່າວິທີໃຊ້ນະ? ຮູ້. ຮະ? ຮູ້ຢູ່ບໍ່? ນີ້ແກະອອກມາເດ້ ເຈົ້າບອກເມຍເຈົ້າເດີ. ໂດຍ. ເອົາໂຕນີ້ເລີຍເດີ. ໂດຍ. ມັນຊິມີກະປ໋ອງກໍໄດ້. ໂດຍ. ຂວດອັນປະມານຂວດຢາງນ້ອຍໆ ປະມານສ່ຳຖ້ວຍກໍໄດ້. ໂດຍ. ໃຫ້ເມຍເຈົ້ານະຍ່ຽວໃສ່. ໂດຍ. ຍ່ຽວໃສ່ແລ້ວກໍແກະອອກມາ ໂຕນີ້ເອົາຈຸ່ມເດີ. ໂດຍ. ຈຸ່ມໃຫ້ມັນບິດເບິດເລີຍເດີ. ໂດຍ. ຫຼືວ່າຢູ່ນີ້ມີໃນຖ້ວຍບໍ່ຈັກ ລອງແກະເບິ່ງເດີ ມີຖ້ວຍຢູ່ບໍ່ຈັກ. ມີແນວແຊ່ຢູ່ບໍ່? ບໍ່ມີເນາະ. ບໍ່ມີ. ບໍ່ມີຖ້ວຍ ມັນຍັງໃສ່ຢູ່ໃນນະ. ໂອ້ ສານກັນບູດ. ອັນນີ້ແບບຢອດເອົາລະວະ ອັນນີ້ເນາະ ແບບຢອດເອົາ ອັນນີ້ແມ່ນແລ້ວນີ້ ຢອດໃສ່ນີ້ ບໍ່ແມ່ນແບບຈຸ່ມ ແບບຢອດເອົາ ອັນນີ້ນີ້. ເອົາ ແມ່ນລະ ເອົາມາຢອດເອົາ ອັນນີ້ວາງໄວ້ແຫຼະ ໄປດູດເອົາເດີ. ໂດຍ. ເມຍເຈົ້າຍ່ຽວໃສ່ໃສກໍໄດ້ ຍ່ຽວໃສ່ກໍດູດຂຶ້ນມາໃສ່ນີ້. ໂດຍ. ໃຫ້ມັນເຕັມທີ່ນີ້ກໍຢອດໃສ່ນີ້ບາດນີ້. ໂດຍ. ຢອດປະໄວ້ແຫຼະ ຄັນນັ້ນມັນຊິໄຫຼ ຄັນວ່າມັນຂຶ້ນສອງຂີດກໍຄືທ້ອງ. ໂດຍ. ຖ້າມັນຂຶ້ນຂີດດຽວກໍແມ່ນບໍ່ແມ່ນທ້ອງ. ໂດຍ. ໄປ ເອົາເລີຍ. ເອົາຕົກກ່ອນ. ຄືວ່າຊັ້ນ ເອົາເດີ ມາເດີ ດຽວບໍ່ແຊງເຂົາຖ້າເດີ. ໂດຍ. ໄປໂລດ ໄປເຂົ້າປ່າໂລດ. ໂອ້ ລົງທຶນໄດ້ຊື້ມາໃຫ້ນີ້. ໃຫ້ເມຍເຈົ້າຫັ້ນລົງມາແລ້ວກະ ລາວໃຫ້ລາວໄປອັນນັ້ນ ຍ່ຽວໃສ່ກະໂປະກະປ໋ອງ ແລ້ວກະໃຫ້ໂຕນັ້ນລູດເອົາ ລູດເອົາ ກໍຈັ່ງມາຢອດໃສ່ຢູ່ນີ້ກໍໄດ້ເດີ. ໂດຍ. ເອົາ ໄດ້ເນາະ ບໍ່ໄດ້ເວົ້າເລີຍພີ່ນ້ອງເອີຍເນາະ ກະນັ້ນແຫຼະ ເບິ່ງນຳກັນ. ລົງຂີ້ເຫຍື້ອເນາະ ພຸ້ນເນາະ ຕອນແລງຊ່ວງອາກາດ ແຊກຫາງເອີຍ ເພິ່ນຈຸດ ຮະ ແຊກຕະກີ້. ເອົາ one two three ພີ່ນ້ອງເນາະ ເປັນຈັ່ງໃດເດ້ ກ້າບໍ່ເນາະ ທາງນ້ອງຮັງນີ້ເນາະ. ຢາກກວດຢູ່ບໍ່ ຫຼືວ່າບໍ່ກວດອັນນີ້ເນາະ? ບໍ່ເຄີຍກວດກະແມ່ນພີ່ນ້ອງເນາະ ແລ້ວກະຢ້ານກະແມ່ນ ສອງຢ່າງເນາະ. ໄປກະ ລຸ້ນນຳກັນວ່າທາງນ້ອງເພິ່ນນີ້ຊິລອງຫຼືບໍ່ເນາະ. ອັນນີ້ເຮົາກະຊື້ມາໃຫ້ລອງເບິ່ງເນາະ ຄັນວ່າທ້ອງນະກະພ້ອມດູແລແຫຼະພີ່ນ້ອງເນາະ ຄັນວ່າບໍ່ທ້ອງກະຊື້ຢາຄຸມມາກິນ. ໄດ້ຂຶ້ນແລ້ວບໍ່ເຈືອງ? ຈັກຂີດ? ລາວຢ້ານ. ຮະ? ໃຊ້ໄມ້ອ້າຍຢູ່ເຈົ້າບໍ່? ແມ່ນ. ຢ້ານຊັ້ນບໍ່? ໂດຍ. ຕາຍຄັກບາດນີ້ ໂອ້ຍ ມື້ນີ້ແຫຼະລູກຊິໄດ້ລູກເຕັມບ້ານຫຼານເຕັມເມືອງບາດນີ້. ຕາຍຄອບຢ້ານຫັ້ນແຫຼະເຈົ້າ. ໂດຍ. ເບິ່ງໂລດ ບໍ່ເຊື່ອຂ້ອຍ. ບໍ່ໄດ້ຕວດບໍ່ ສະຫຼຸບແລ້ວນະ? ບໍ່. ປ້າ ອັນເຄື່ອງຕວດມັນແພງນະ ຂ້ອຍຊື້ມາໃຫ້ ເພາະວ່າຢາກໃຫ້ຕວດ ຢາກໃຫ້ຮູ້ນຳກັນນະ. ຕວດແລ້ວຊິໄດ້ຮູ້. ຢ້ານມື້ແລງກ່ອນລະວະ. ບໍ່ ມັນແກະໄດ້ເດ້. ບໍ່ແກະແລ້ວກໍໄດ້. ແກະ ມັນແກະລາວຕ້ອງອັນນີ້ໄດ້ລະ. ເຫັນຫາລາວລົງໄປເຂົ້າປ່າກ້ວຍນະ ຍ່ຽວໃສ່ຈອກ ແລ້ວກໍມາໃຫ້ລາວລູດເອົາ ແລ້ວກໍມາຈິ້ມໃສ່ນະ ມັນເປັນແບບຢອດ ອັນນີ້ບໍ່ແມ່ນແບບແຊ່. ຍ່ຽວມາໜ້ອຍໆ ນະ ຈະຂໍ້ມືໜຶ່ງ. ອັນນັ້ນຈຸ່ມລົງໄປ. ຮູ້ແລ້ວ. ໄປ ລົງມາ. ອ້າວ ຍ່ຽວຢູ່ເທິງຫັ້ນກໍໄດ້ດອກ. ຍ່ຽວຢູ່ເທິງຫັ້ນກໍໄດ້. ເອົາ ຄັນວ່າບໍ່ດີບໍ່ງາມ ເອົາໂລດ ເອົາປິດຫັ້ນແຫຼະ ໃສ່ໂລດ ແລ້ວກໍອັນຢອດໃສ່ເດີ ເຈືອງເດີ. ໂດຍ. ໂອ້ຍ ໂຫດແທ້ນີ້ພີ່ນ້ອງເອີຍ ເປັນເຄສແລກເດ້ທີ່ຂ້ອຍເຮັດແບບນີ້ນີ້. ບໍ່ແມ່ນເອົາຍ່ຽວຜົວເດ້ ເອົາຍ່ຽວເມຍ. ຢ່າໄປເຮັດໄດ໋ ເອົາຂອງເມຍເດີ. ໄດ້. ບໍ່ ຕາມຫຼັກນີ້ກໍ ຖ້າວ່າໃຫ້ດີສຸດເດີນີ້ຕ້ອງຕອນເຊົ້າ ເພາະວ່ານ້ຳນີ້ ພວກເຮົາຍ່ຽວເຮົາຫຍັງມານີ້ ມັນວ່າຍັງບໍ່ທັນໄດ້ອອກເດ້ ຕາມທີ່ເຮົາຮຽນສຶກສາມາເນາະ. ເອົາ ທາງບໍ່ໄລພີ່ນ້ອງເອີຍ. ບໍ່ໃຫ້ໄປກໍໄດ້. ພາະວ່າທາງພີ່ນ້ອງທີ່ເພິ່ນຖາມມາຫຼາຍແຫຼະ ຢ້ານວ່າເປັນຫ່ວງ ກຳໜຶ່ງມາກໍ ມັນກໍຈະຢ່າງຫັ້ນແຫຼະພີ່ນ້ອງເອີຍເນາະ ເລີຍຊື້ມາໃຫ້. ແຕ່ກ່ອນນີ້ເກັດນີ້ເຄີຍຊື້ມາໃຫ້ນ້ອງປາຢູ່ນີ້ ເຮືອນເຮົາຢູ່ນີ້ ນັ້ນກໍໄປຈຸ່ມຢູ່ ນັ້ນກໍບໍ່ມີ. ໂດຍ. ຄັ້ງແລກຄືກັນ ອັນນີ້ກໍຖືວ່າເປັນອີກເຄສທີສອງ. ເອົາເດີ ຂ້ອຍເປີດກ້ອງຢູ່ໄດ໋ຫາ. ໄດ້ແລ້ວບໍ່? ເຈາະແລ້ວທຳໄມ? ໃສ່ກັນລະບາດຖຽງກັນເລີຍ ແມ່ນບໍ່ນໍນີ້ເນາະ? ແພງມັນຢ່າງກັນ ຜິດກັນຍ້ອງອັນເຄື່ອງຕວດຄັນນີ້ກໍພໍແລ້ວແຫຼະຂ້ອຍ. ເອົາ ທາງຊ່າງນີ້ກໍຊິເມືອກິນເຂົ້າກິນນ້ຳກ່ອນລະ ດຽວເພິ່ນມາໃໝ່. ເນາະ ເອົາມາສ່ອງເບິ່ງອີກກ່ອນ. ເຈືອງ ແລ້ວຫຼືບໍ່? ມາເລີຍ. ແມ່ນບໍ່ນໍມື້ນີ້ພີ່ນ້ອງເອີຍ? ໃຈ ເຮັດ ເປີດມາແລ້ວ ເຕັມ 2 ຂີດ. ສອງ. ຮະ? 2 ຂີດ. 2 ຂີດ. ໂດຍ. ອໍ ໃຊ້ເອົາລົງມາເບິ່ງພີ້. ອາຍ. ບໍ່ ເອົາລົງມາພີ້ກ່ອນ ພີ້ລົງມາລຸ່ມພີ້ຈົ້ານະ. ເອົາແລ້ວ ຮຽບຮ້ອຍພີ່ນ້ອງເອີຍ. ແຕ່ວ່າຫາກຍັງ ຄັນວ່ານັ້ນນີ້ລະກໍຈັ່ງວ່າກັນ. ເອົາມາພີ້ກ່ອນກໍໄດ້. ກວດຮຽບຮ້ອຍແລ້ວບໍ່? ໂດຍ. ເຈົ້າຢອດໃສ່ບໍ່? ໂດຍ. ໂອ້ຍ ແດງຈຶ່ງຄືງ 2 ຂີດ. ຮຽບຮ້ອຍ 2 ຂີດ ພ້ອມຮຽບຮ້ອຍ. ວ່າແລ້ວ ນ້ອງພລັກມີນ້ອງແລ້ວ 2 ຂີດ. ນີ້ຖືວ່າເຄື່ອງຕວດນີ້ດີສຸດເດ້ ຂ້ອຍຊື້ມາ 50 ປາຍພັນພຸ້ນເດ້ ຊື້ມາ. ຄັນວ່າຢາກໃຫ້ດີສຸດນີ້ ເອົາອີກຮອບໜຶ່ງກໍໄດ້ ຄັນວ່າຢາກຟັນທົງນະ. 100 ໄດ້ນີ້ກໍໄດ້. ບໍ່ ເວົ້າເຖິງວ່າຢາກໃຫ້ແນ່ໃຈຫັ້ນນະ. ໂດຍ. ຈັ່ງຊີ້ແຫຼະ ບໍ່ໄດ້ຄຸມກຳເນີດນະ ມັນຍາກເລີຍ. ຕັ້ງແຕ່ອ້າຍຖາມຕັ້ງແຕ່ຕອນຢູ່ກະຕູບພຸ້ນແຫຼະ ວ່າລາວເບິ່ງອາການລາວໄຂ້ແບບເຈັບໆ ອອດໆແອດໆ ແບບວ່າມັນ ເຮົາຍັງຮູ້ເລີຍນະວ່າ ຄົນໄຂ້ນີ້ ເມື່ອຍດຽວ ເມື່ອຍດຽວນັ້ນຢູ່ເນາະ. ເອົາ ໄຂ້ກະປອກກະແປັກເພິ່ນຮ້ອງກັນເນາະ ໄຂ້ເມື່ອຍ ໄຂ້ອັນນີ້ແຫຼະ. ແລ້ວມີແຕ່ພາເມຍໄປຜ່າທ້ອງແລ້ວລະບັດນີ້. ໂອ້ຍ ຕາຍຄັກ ເລື່ອງບາດນີ້ ເຮັດແນວໃດບາດນີ້. ຄັນວ່າຢາກໃຫ້ນັ້ນ ກະຍັງບໍ່ຊົວ ກະແມ່ນຊື້ມາອີກເທື່ອໜຶ່ງ ແລ້ວບາດນີ້ກວດກ່ອນເຊົ້າ. ໂດຍ. ຕອນເຊົ້ານີ້ຕື່ນມາແລ້ວ ເຮົາບໍ່ຕ້ອງອັນນັ້ນ ຕື່ນມາເອົາຍ່ຽວແລກໂລດ. ໂດຍ. ຢອດປັກໂລດບາດນີ້ນະ ຄັນວ່ານັ້ນນະ ຄັນວ່າຮູ້ແລ້ວແມ່ນວ່ານັ້ນນະ ຮຽບຮ້ອຍເລີຍ. ໄດ້ຈັກເດືອນແລ້ວບາດນີ້ເນາະ? ບໍ່ແມ່ນເດືອນສອງເດືອນແລ້ວ. ແຕ່ຫາກຂ້ອຍສັງເກດນັ້ນ ຕັ້ງແຕ່ຢູ່ກະຕູບພຸ້ນ ແມ່ນ ຕັ້ງແຕ່ລາວຢູ່ ຕອນທີ່ວ່າລາວປ່ວຍ ຕອນເຈົ້າໄປຕັດກ້ວຍຕັດຫຍັງນະ ໃສ່ແຜຕອນນັ້ນນະເຕັມຢູ່ນະ. ມັນໄຂ້ ມັນເຈັບອອດໆແອດໆ ແບບໄຂ້ເລັກໄຂ້ນ້ອຍນະ ເພິ່ນຮ້ອງ. ດີໃຈບໍ່? ຈັກ ແນວໃດເກາະ? ດີໃຈບໍ່? ຮະ? ອາຍເລີຍ. ເປັນແນວໃດ? ອັນພະລັກໄດ້ຈັກປີແລ້ວເກາະ? ປີໜຶ່ງແລ້ວ. ປີໜຶ່ງບໍ່? ຊິຫົວປີທ້າຍປີເດ້ເນາະ. ປີທ້າຍປີ. ຫົວປີທ້າຍປີເດ້. ບໍ່ເປັນຫຍັງ ຄັນວ່າຍັງບໍ່ແນ່ໃຈ ແລ້ວຈັ່ງໄປຊື້ມາອີກມື້ອື່ນເຊົ້າ. ໂດຍ. ໃຫ້ລາວຕື່ນມາຍ່ຽວແຕ່ເຊົ້າ ຍ່ຽວໃສ່ຕວດເລີຍບາດນີ້. ເຮົາຢາກໃຫ້ຊົວແທ້ໆນະ. ເພາະວ່າຕັ້ງແຕ່ນັ້ນກໍບໍ່ເຄີຍຄຸມກຳເນີດຈັກເທື່ອບໍ່? ແມ່ນ. ບໍ່ໄດ້ກິນຢາຈັກເທື່ອນະນີ້ບໍ່? ບໍ່ ແບບອ້າຍນ້ອງລາວ ອ້າຍນ້ອງ ເອື້ອຍນ້ອງລາວກໍຄືກັນໝົດແຫຼະ. ຈັ່ງຊີ້ແຫຼະ ຄັນບໍ່ກິນແຫຼະ ມັນທ້ອງມານະ ມັນຍາກ ວ່າແຫຼະ. ຕຽມໄວ້ໂລດ ເຈົ້າ ຄັນວ່າແບບວ່າບໍ່ກິນນະ ລະດັບໂລຂຶ້ນ ດຸ. ວ່າສະໄໝນີ້ນັ້ນຄືມັນສະໄໝທີ່ພັດທະນາ ແລະ ເລື່ອງການຄຸມກຳເນີດນີ້ມັນຕ້ອງມີຫັ້ນນະລະ. ບໍ່ແມ່ນໄປສີດກໍແມ່ນ ບໍ່ແມ່ນສີດກໍກິນຫັ້ນນະ. ເຮົາບໍ່ກິນກໍສີດເອົາເນາະ. ເປັນຫຍັງເພິ່ນຈັ່ງວ່າຊັ້ນ ມັນຈັ່ງຊີ້ແຫຼະ ເຮົາເວົ້າມັນຫຼາຍປັດໄຈເນາະ. ໂດຍ. ເລື່ອງຄອບຄົວນີ້ແຫຼະສຳຄັນ. ສຳຄັນຄືການກິນການຢູ່ການຢາກເຮົານີ້ແຫຼະ. ແຕ່ວ່າສຳລັບຄອບຄົວທີ່ເພິ່ນມີຢູ່ມີກິນແລ້ວນະ ເພິ່ນບໍ່ຊີຣຽສຫຼອກເນາະ ເອົາເປັນ 10 ເປັນ 20 ກໍເອົາໂລດລະ ຊິເປັນຫຍັງ. ບັດຄອບຄົວຜູ້ເພິ່ນຢາກໄດ້ກໍບໍ່ມີອີກເດ້. ໂອ້ຍ ເຈືອງ ເປັນໄດອະເຈືອງ? ກໍດີໃຈ. ດີໃຈເນາະ. ເປັນຫຍັງຫຼອກ ໄດ້ເຈັບ ເຈັບເທື່ອດຽວເນາະ ພີ່ນ້ອງເນາະ. ແມ່ນ. ເຈັບເທື່ອດຽວ ບາດນີ້ກໍຄຸມກຳເນີດ ບາດນີ້ຈົບຈາກນີ້ຄຸມກຳເນີດ ສີດຢາຄຸມເລີຍ ສີດເປັນໝັນເລີຍກໍໄດ້ ເອົາສອງຄົນນີ້ຊິ. ຖ້າຕັ້ງໃຈຈະເອົາຈັກຄົນ ແລ້ວກໍທຳໝັນໄປເລີຍ. ຄ້າຍໆວ່າເຮົາເຈັບທີດຽວນະ ເຈັບທີດຽວແລ້ວກໍຈັ່ງ ອະນາຄົດທາງໜ້າເຮົາຈັ່ງປ່ອຍເລີຍ ບາດເຮົາບໍ່ເອົານະ ຈັ່ງສະບາຍ. ຄັນບໍ່ ອັນນັ້ນກໍຄືບໍ່ຊຽງເວົ້າແຫຼະ ຊື້ມາຕວດໃໝ່. ແມ່ນ ຕວດເບິ່ງອີກເທື່ອໜຶ່ງ. ໂດຍ. ເອົາແບບ ແຕ່ວ່າສຳລັບຂ້ອຍ ຂ້ອຍວ່າ 100 ແລ້ວ. ແຕ່ວ່າຫາກຢາກໃຫ້ໝັ້ນໃຈອີກເທື່ອໜຶ່ງເນາະ. ເອົາຮອບເຊົ້າພຸ້ນແຫຼະ ມັນຈັ່ງຊັດເຈນຄັກກວ່ານີ້ຫັ້ນນະ. ວ່າອາການນີ້ຄືວ່າໜ້າຕາລາວອີ່ມບວມເນາະ ໜ້າຕາອີ່ມບວມ ແລ້ວກະແບບໄຂ້ເດັກໄຂ້ນ້ອຍນະ ແລ້ວພີ່ນ້ອງ FC ເພິ່ນເຫັນນີ້ເພິ່ນ ໂອ້ຍ ໂດຍເຊັ່ນກໍເຄີຍສັງເກດຢູ່ນະ ແຕ່ວ່າຫາກບໍ່ໄດ້ຖາມ ເພາະພີ່ນ້ອງເພິ່ນຖາມມາຫຼາຍ ກໍເລີຍ ເອົ້າ ກໍລອງອັນນີ້ນຳກັນເລີຍເນາະ ໃຫ້ຮັບຮູ້ນຳກັນ. ຈັກຊິຈັກເດືອນແລ້ວບາດນີ້ເນາະ. ຄັນຂຶ້ນກໍປະມານເດືອນ 2 ເດືອນແລ້ວນະ. ປະມານ 2 ເດືອນແລ້ວ ບໍ່ຈັກເຈືອງບໍ່? ໂດຍ. ແຕ່ຢູ່ນະ ຢ້ານຢູ່ຕອນຢູ່ກະຕູບພຸ້ນ ອັນນີ້ນະ ຢູ່ກະຕູບພຸ້ນ ກະຕູບນ້ອຍພຸ້ນເນາະ. ເອົາ ທາງຊ່າງເພິ່ນເມືອກິນເຂົ້າກິນນ້ຳແລ້ວ ດຽວເພິ່ນມາໃໝ່. ອ້າຍ ເອົາ ບາດນີ້ພະລັກເນາະ. ບໍ່ເປັນຫຍັງ ເຈັບທີດຽວແລ້ວກໍຈັ່ງ ຕໍ່ໄປເຮົາກໍຈັ່ງນັ້ນບາດນີ້ເນາະ. ໂດຍ. ດູແລແຕ່ອາຍຸຍັງນ້ອຍ ເປັນຫຍັງກໍຈະໄປເອົາຕອນເຖົ້າແລ້ວລະ 30-40 ປີຍັງມາເອົາລູກຢູ່ ເອົາ ໂອ້ຍ ບໍ່ແມ່ນຫຼອກ. ແຕ່ຊິເອົາຈັກຄົນຈັກຄົນກໍເນາະ. ອັນນີ້ເຮົາຍັງວ່າອາຍຸຍັງນ້ອຍຢູ່ ບໍ່ເປັນຫຍັງຫຼອກ ເຮົາສ້າງພື້ນຖານ. ອັນນີ້ ບໍ່ ນ້ອງຫ້າງກໍລາວວ່າໃຫ້ລຳບາກແຕ່ຕອນນີ້ລາວວ່າ. ໂດຍ ເທື່ອໜ້າບໍ່ໃຫ້ລຳບາກອີກແລ້ວ. ແຕ່ຕ້ອງຄຸມກຳເນີດໄດ໋ ບໍ່ແມ່ນເວົ້າໄດ້ແລ້ວ ຕ້ອງສີດຢາໄດ້ຫຼາຍ. ແມ່ນ ມັນລຳບາກແຕ່ຕອນນີ້. ໂດຍ. ແມ່ນຫຼາຍຄົນກໍຄິດແບບດຽວກັນ ອັນນີ້ກໍຄືບໍ່ຊຽງກໍຄືກັນ ກັບເມຍຢູ່ເຮືອນນີ້ ກັບແມ່ນ້ອງເປວນີ້. ເຮົາລຳບາກແຕ່ຕອນຍັງນ້ອຍເນາະ. ບັດພໍແລ້ວ ຂ້ອຍກໍສອງຄົນ. ທາງບໍ່ໄລນີ້ກໍສອງຄົນນີ້ໄດ໋ ກໍໂອເຄແລ້ວ ມີແຕ່ສອງຄົນນະ ພໍດີງາມ ລ້ຽງລູກນະ ແລ້ວກໍພໍບາດນີ້ ແຕ່ວ່າຢ່າໄປຫຼົງຫຼຸດຕອນອາຍຸເຖົ້າ ມັນເຖົ້າຍັງຊິເບິ່ງຕົວເອງ ຊິເບິ່ງລູກກໍບໍ່ແຮງໄດ້ເນາະ. ອັນນີ້ເຮົາຍັງວ່າຮ່າງກາຍເຮົາຍັງໂອເຄຢູ່ຫັ້ນນະ. ຢ່າລືມໃຫ້ເມຍສັກເອົາເລີຍຂ້ອຍ. ສັກເອົາໂລດແຫຼະ ມັນບາງເທື່ອເຮົາຫຼົງລືມໄດ້ເນາະ. ລະຊະເນາະ ດຽວຈັ່ງວ່າຈັ່ງຄຸຍນຳກັນເນາະ. ໂດຍ. ດຽວໃຫ້ບໍ່ໄລມາຕໍ່ເດີຫຼານເດີ. ໂດຍ. ເອົາ ຈັ່ງໃດກໍເຮັດນີ້ໄດ້ຊະພີ່ນ້ອງເອີຍເນາະ. ຄັນວ່າເພື່ອຄວາມເຊື່ອໃຈກໍຈັ່ງຄືມາຕວດອີກເທື່ອໜຶ່ງເນາະ. ໂດຍ. ໄປເນາະ ລາພີ່ລານ້ອງກ່ອນເນາະ. ສະບາຍດີ. ໂອເຄ ໄປເນາະ. ໂອເຄເນາະ ໄປຫັ້ນລະ. ເນາະ ກໍນັ້ນແຫຼະພີ່ນ້ອງເອີຍເນາະ ກໍໄດ້ຮັບຮູ້ນຳກັນແລ້ວ ກໍເບິ່ງແລ້ວກໍຈະແມ່ນແຫຼະພີ່ນ້ອງເອີຍເນາະ ເພາະວ່າອາການທາງນ້ອງເພິ່ນນີ້ ເຈັບໄຂ້ໄດ້ປ່ວຍອອດໆແອດ ອາການແບບຄືຄົນທ້ອງຫັ້ນແຫຼະພີ່ນ້ອງເນາະ. ຕັ້ງແຕ່ຢູ່ກະຕູບລິມໜ້າສະນ້ຳພຸ້ນ ແຕ່ເຮົາຕິດຕາມມາເນາະ ຈົນຮອດມື້ນີ້ກໍເນາະ ໄດ້ຕວດໄດ້ຄຸຍເບິ່ງນຳກັນແລ້ວກໍປະມານນີ້ແຫຼະພີ່ນ້ອງເອີຍເນາະ. ໄປ ຈັ່ງໃດກໍສູ້ໆເນາະ ເພິ່ນເກີດມາແລ້ວເຮົາກໍຮັບເຮົາດູແລ ສູ້ໆພີ່ນ້ອງເອີຍເນາະ. ໄປເນາະ ຄລິບນີ້ພໍ່ນ້ອງປຽວລາພີ່ລານ້ອງໄປກ່ອນເນາະ ດຽວຈັ່ງມາພົບມາເຈີກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີ ສະບາຍດີ.